ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ທັງພາຍໃນ ແລະກະຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບົວເງິນວິຖີໄທບ້ານເນາະ. ໄດ້ປ່ຽນຊື່ຊ່ອງຈາກບົວເງິນບ່າວລາວ ພໍດີຫຼາຍຄົນກະໄດ້ຄອມເມັນມາຖາມ ບໍ່ວ່າຈະ FC ເກົ່າ FC ໃໝ່ເນາະ ໄດ້ຄອມເມັນມາຖາມວ່າເປັນຫຍັງທາງຝັ່ງລາວເຮົາ ຄືວ່າຕັ້ງຊື່ຊ່ອງແບບດຽວກັນເບິດ ຫຼືວ່າລຽນແບບກັນບໍ່ຫັ້ນນະເນາະ. ມື້ນີ້ກໍເລີຍວ່າ ເພິ່ນວ່າລຽນແບບກັນບໍ່ ເປັນຫຍັງຄືບໍ່ຕັ້ງເປັນເອກະລັກຂອງຕົວເອງ. ມື້ນີ້ບົວເງິນກໍເລີຍວ່າ ຄິດກະຢາກປ່ຽນຊື່ຊ່ອງເປັນເອກະລັກຂອງເຈົ້າຂອງນຳຫັ້ນນະ ກໍເລີຍວ່າ ຕັດສິນໃຈປ່ຽນຊື່ ປ່ຽນຕອນທ້າຍ ແຕ່ວ່າຊື່ເຈົ້າຂອງຕອນຕົ້ນໆ ກໍຍັງເປັນບົວເງິນຄືເກົ່າ ປ່ຽນຈາກບົວເງິນບ່າວລາວມາເປັນບົວເງິນວິຖີໄທບ້ານ. ວິຖີກໍຄືວິຖີຊີວິດການທຳມາຫາກິນທາງບ້ານເຮົາ ແລະ ການໃຊ້ຊີວິດແບບໄທບ້ານເຮົາ. ມື້ນີ້ວັນທີ 23 ເດືອນ 5 ມື້ນີ້ວັນເສົາເນາະ ເດືອນ 5 ພຶດສະພາ ປີ 2026 ຫຼືວ່າ 2026 ພີ່ນ້ອງເນາະ. ກະຝົນກະເລີ່ມຕົກແລ້ວພີ່ນ້ອງທາງບ້ານ ແຕ່ວ່າກະຕົກບໍ່ທັນແຮງປານໃດ ຕົກພໍປ່ອຍໆ ພໍສ່ຳໃດສ່ຳໜຶ່ງ ບໍ່ເຖິງກັບວ່ານ້ຳຊິໄຫຼສຸຫ້ວຍຮ່ອງ ບໍ່ທັນໄດ້ໄຖໄຮ່ໄຖນາຊ້ຳທາງບ້ານນີ້. ແຕ່ວ່າຜູ້ບາງຄົນກະໄດ້ກະກຽມລົງໄຮ່ລົງນາແຫຼະພີ່ນ້ອງເອີຍເນາະ. ຄລິບນີ້ກະຊິມາຕອບຄຳຖາມຂອງພີ່ນ້ອງ FC ທາງຝັ່ງໄທ ເພິ່ນໄດ້ທັກຖາມ ແລະກະຄອມເມັນມາພີ່ນ້ອງເນາະ. ກ່ອນອື່ນກະຕ້ອງຂໍຂອບຄຸນຂອບໃຈສຳລັບຄຳຖາມເພິ່ນຖາມມາເນາະພີ່ນ້ອງ. ໃນເມື່ອເພິ່ນຖາມມາແລ້ວ ບົວເງິນກະຍິນດີທີ່ຊິຕອບເນາະ ກະຕອບເທົ່າທີ່ບົວເງິນຮູ້ ເທົ່າທີ່ບົວເງິນເຫັນເນາະ. ເພິ່ນວ່າຈັ່ງຊີ້ນະເນາະ ທຳໄມລາວໄມ່ນິຍົມເທຣລເລີໂຄງເຫຼັກຄັບ ຫຼືວ່າເປັນຫຍັງລາວຈຶ່ງບໍ່ນິຍົມໃສ່ເທຣລເລີໂຄງເຫຼັກຄືທາງຝັ່ງໄທເນາະ. ອັນນີ້ກະຄຳຖາມຈາກພີ່ນ້ອງ FC ຫຼາຍໆທ່ານແຫຼະທີ່ຄອມເມັນມາເນາະ ຫ້າຫົກທ່ານເພິ່ນກະມາຖາມວ່າເປັນຫຍັງຄືໃສ່ແຕ່ໂຄງໄມ້ ເຮັດເອົາໄມ້ເຮັດ ໄມ້ກະບໍ່ແມ່ນໄມ້ເນື້ອແຂງ ກະເປັນໄມ້ທີ່ໄປເນື້ອອ່ອນ. ຊິມາຕອບວ່າເປັນຫຍັງທາງຝັ່ງລາວເພິ່ນບໍ່ນິຍົມໃສ່ເທຣລເລີໂຄງເຫຼັກຄືທາງຝັ່ງໄທ. ກໍຄືວ່າເທຣລເລີໂຄງເຫຼັກ ຖ້າວ່າເຮົາຊິໃສ່ ຖ້າເຮົາຊິໃສ່ນະ ລາຄາມັນກະ ລາຄາມັນແພງພີ່ນ້ອງເອີຍ ລາຄາມັນແພງ. ສ່ວນຫຼາຍສ່ວນມາກ ເພາະວ່າຄົນຝັ່ງລາວເຮົາສ່ວນມາກຈະເປັນຊາວນາທຳມະດາ ແລະກະມີງົບນ້ອຍໃນການຊື້ລົດໄຖມາໃສ່ ພໍໄດ້ລົງໄຮ່ລົງນາ ພໍໄດ້ແກ້ໄຂ ແກ້ໄຖແກ້ຄາດ ແລະກະແກ່ເຂົ້າແກ່ຟືນປະມານນັ້ນເນາະ ສ່ວນມາກເນາະ. ສ່ວນຫຼາຍນີ້ກະທາງຝັ່ງລາວ ບົວເງິນໄປຫຼາຍບ່ອນພໍສົມຄວນເນາະ ສຳລັບທາງຈັງຫວັດອັດຕະປືເຮົານີ້ ຖືວ່າຫຼາຍບ່ອນພໍສົມຄວນເນາະ. ສ່ວນຫຼາຍຈະເຫັນແບບເທຣລເລີ ຫຼືວ່າສາລີທີ່ເຂົາເຮັດ ທີ່ເຂົາໃສ່ໄມ້ເນາະ ບໍ່ວ່າຈະຄວາມຍາວ ຄວາມໃຫຍ່ ສ່ວນຫຼາຍເຂົາຈະໃສ່ໄມ້ເບິດພີ່ນ້ອງ. ກະບົວເງິນໜ້າຈະຄິດວ່າຖ້າໃສ່ເຫຼັກແລ້ວມັນມີນ້ຳໜັກຫຼາຍ ມັນມີນ້ຳໜັກຫຼາຍ ເພາະວ່າສ່ວນຫຼາຍນີ້ເຫຼັກມັນຈະໜັກເນາະ. ສ່ວນຫຼາຍເຂົາເຈົ້າໃສ່ຢາງກະມີແຕ່ສອງເສັ້ນນະ ຂ້າງລະເສັ້ນ ທາງຫຼັງມັນຈະໜັກເນາະ ຫຼັກໆສຸດມັນຈະໜັກ ສອງແລ້ວມັນຈະບໍ່ໄວໃນການຊື້ ໃນການຊື້ ຊື່ພວງສາລີຫັ້ນແຫຼະ ຫຼືວ່າເທເລີມັນ ຊື່ເລັກ. ລາຄາຝັ່ງລາວກະຢ່າງທີ່ພີ່ນ້ອງຮູ້ນີ້ແຫຼະ ບໍ່ວ່າຈະເປັນສິນຄ້າທຸກຢ່າງທີ່ມີຄຸນນະພາບດີ ທີ່ເປັນຂອງໄທ ຫຼືວ່າຂອງປະເທດອື່ນໆ ທີ່ເປັນຂອງດີ ແລະ ຄຸນນະພາບມັນໃຊ້ງານໄດ້ດົນນະ ລາຄາມັນຈະແພງຕາມໆກັນເນາະ. ທຸກຢ່າງທີ່ໃຊ້ໃນລາວ ລາຄາແພງສຸດເນາະ. ສ່ວນຫຼາຍກໍມີແຕ່ຊາວກະສິກອນ ຊາວໄຮ່ຊາວນາ ປະຊາຊົນທຳມະດາຄືເຮົານີ້ແຫຼະ ຊື້ເອົາໄປໃຊ້ລົດໄຖນາເດີນຕາມ. ສ່ວນຜູ້ທີ່ເພິ່ນມີຖານະເພິ່ນດີ ເພິ່ນກະໃຊ້ລົດໄຖໃຫຍ່ພຸ້ນແຫຼະ ຄູໂບຕ້າໃຫຍ່. ແຕ່ວ່າປະຊາຊົນເຮົາສ່ວນຫຼາຍນີ້ ຊາວກະສິກອນ ຊາວບ້ານຢູ່ບ້ານນອກບ້ານນາເຮົາ ສ່ວນຫຼາຍຈະ ຄືໃນບ້ານບົວເງິນນີ້ແທບບໍ່ມີພໍຄັນເລີຍ ພວງສາລີທີ່ໃຊ້ເປັນເຫຼັກ ຫຼືວ່າເທເລີຫັ້ນແຫຼະ. ແທບຈະບໍ່ມີ ຫາຈັກຄັນໜຶ່ງແມ່ນບໍ່ມີເນາະ ມີແຕ່ເຫຼັກລ້ວນໆ ພີ່ນ້ອງເອີຍ. ລົດຟອດກະຄູໂບຕ້ານີ້ແຫຼະ ຍັງບໍ່ມີໃນບ້ານເຮົາ. ຄົນທີ່ຊື້ລົດລາຄາແພງໆ ກະມີໜ້ອຍ ມີໜ້ອຍທີ່ເຂົາເຈົ້າຊື້ໄປໃຊ້. ສ່ວນຫຼາຍແມ່ນຊື້ຈັກກະເປັນຈັກທຳມະດາ ໂຄງເຫຼັກ ຫຼືວ່າອີ່ຫຍັງ ເກຍເນາະ ເກຍກະເປັນເກຍຂອງຈີນທຳມະດາ ເພາະລາຄາມັນຖືກແດ່ເນາະ. ທາງເຂດບ້ານເຮົາ ເວົ້າສະເພາະເຂດບ້ານບົວເງິນເດີ ເວົ້າສະເພາະເຂດບ້ານບົວເງິນ. ແຕ່ວ່າທາງເຂດອື່ນ ເຂົາເຈົ້າມີທຸລະກິດຄອບຄົວ ເຮັດສວນມັນສຳປະຫຼັງແບບຊີ້ນະ ເຂົາເຈົ້າກະມີເງິນມີຄຳ ແລະກະໄດ້ໃຊ້ຈັກທີ່ລາຄາມັນແພງໆ ປະເພດຈັກ ZT RT ຈັກ ZT 100 ແລ້ວກະຢັນມາເນາະ ເຫັນຫຼາຍ ຄວາມແຮງມັນກະປະມານ ຈັກ 140 ນີ້ ບໍ່ຮູ້ວ່າມັນແຮງສ່ຳໃດ ແຕ່ວ່າລາຄາມັນກະແພງ ປະມານ 8-9 ໝື່ນພຸ້ນແຫຼະ 8-9 ໝື່ນ ເກືອບເປັນແສນກະມີເນາະ. ລາຄາຖ້າເຮົາໄປດາວນີ້ ລາຄາເປັນແສນກວ່າບາດໃດ໋ ປະເພດລົດໄຖທາງບ້ານເຮົາ ລາຄານະ. ແຕ່ວ່າພວງສາລີນີ້ ແຕ່ລະບ່ອນແຕ່ລະຈຸດທີ່ເຮົາຊິໄປຊື້ນີ້ ມັນບໍ່ມີໂຄງເຫຼັກ ຫຼືວ່າເທເລີມັນ ເຂົາແຖມມາໃຫ້. ຖ້າວ່າເຮົາຊິຊື້ມາເຮັດເອງນີ້ ສ່ວນຫຼາຍຊ່າງຈອດຊ່າງເຊື່ອມນີ້ມັນກະມີໜ້ອຍ ສອງມາແລ້ວກະເຫຼັກລາຄາມັນແພງ ສາມແລ້ວມັນນ້ຳໜັກ ມັນໜັກໂພດ. ແຕ່ວ່າຖ້າຄຸນນະພາບ ຖ້າເຮົາຊິໄປທຽບ ເອົາໄປປຽບທຽບກັບສາລີເຮົາເຮັດຈາກໄມ້ກັບເຫຼັກ ມັນກະແນ່ນອນ ເຫຼັກມັນກະດີຢູ່ແລ້ວ ແຕ່ວ່າເຂົາເຈົ້າເນັ້ນໃສ່ງົບປະຢັດ ຖ້າວ່າປະຢັດຫຼາຍບໍ່ ກະຫຼາຍເຕີບ ເພາະວ່າຄົນບ້ານເຮົາເຂົາກະບໍ່ໄດ້ຫາເງິນຫາຄຳ ແລະກະບໍ່ມີເງິນຫຼາຍຫັ້ນນະ. ກະຖືວ່າຂະໜາດພວງສາລີອັນໂຕທີ່ເຮົາຊື້ລົດໄປຫວ່າງສຸດກ່ອນນີ້ ພາພີ່ນ້ອງໄປຊື້ລົດນະ ກະເປັນພວງສາລີ ເຂົາເຈົ້າເອົາໄປເອົາໄມ້ເສດໄມ້ຢູ່ອັນນັ້ນໃດ໋ ຢູ່ໂຮງງານ ຢູ່ໂຮງເລື່ອຍເນາະ ເອົາເສດໄມ້ຢູ່ໂຮງເລື່ອຍມາຊອຍ ມາເລື່ອຍເຮັດ ອອກແບບເຮັດເປັນພວງສາລີ ຫຼືວ່າເປັນໝອກລົດໄຖບ້ານເຮົາເຂົາວ່າຫັ້ນນະ. ໄມ້ກະບໍ່ໄດ້ກົບບໍ່ໄດ້ຫຍັງ ກະເຮັດໄປຕາມພາສາ. ເຫັນພີ່ນ້ອງຝັ່ງໄທກະຄອມເມັນມາຫຼາຍຢູ່ວ່າ ເປັນຫຍັງອັນເຫຼັກທີ່ເຂົາເຈົ້າມາໃສ່ຕາ ຫັນເຂົ້າຕາມໝອກລົດ ມາຕາມພວງປະກອບໃສ່ ເປັນຫຍັງຄືບໍ່ຕັດອອກ? ເປັນທຸກຄັນ ເປັນທຸກພວງເລີຍໄດ໋ພີ່ນ້ອງ ເປັນແນວນັ້ນຫັ້ນນະ. ກະບໍ່ຈັກນຳຊ່າງວ່າເພິ່ນຂີ້ຄ້ານບໍ່ ຫຼືເພິ່ນຂີ້ກຽດຕັດອອກບໍ່ ຫຼືວ່າຈັ່ງໃດຫັ້ນນະເນາະ. ເຮົາກະເບິ່ງບໍ່ງາມ ບາງເທື່ອນີ້ ບົວເງິນເຄີຍແຕ່ກ່ອນເນາະ ລົດນຳແມ່ ເວລາເຮົາຫຼົງໆລືມໆ ແລ້ວຍ່າງໄວແດ່ ກະເລີຍວ່າມັນສູນ ຖືກແຂນຖືກໂຕເຮົາກະເຈັບເດ້ ມັນຖືກນັອດຫັ້ນນະ. ນັ້ນແຫຼະ ສ່ວນຫຼາຍກະທາງບ້ານເຮົາກະແບບນັ້ນແຫຼະ ເຮັດແບບບໍ່ລະອຽດ ແລ້ວກໍເອົາໄປຂາຍເລີຍຫັ້ນນະ. ຖ້າວ່າຢາກໄດ້ເຮັດໃຫ້ມັນລະອຽດ ມັນງາມໆນີ້ ມັນກະເຮົາຕ້ອງເຮັດເອງ. ຄືພີ່ນ້ອງບາງທ່ານກໍຄອມເມັນມາວ່າ ເປັນຫຍັງຄືບໍ່ເອົາໄມ້ເນື້ອແຂງ ເຂົາເຮັດຈາກໄມ້ເນື້ອແຂງ ປະເພດໄມ້ປະດອກປະດູ່ ໄມ້ແດງຈັ່ງຊີ້ນະ. ໃນເມື່ອກ່ອນນີ້ ຍ້ອນໄປປະມານຢູ່ 10 ປີຄືນຫຼັງນີ້ ອາດຈະໄດ້ໝອກງາມໆ ຫຼືວ່າພວງສາລີງາມໆ ແຕ່ວ່າມາຍຸກນີ້ ດຽວນີ້ແມ່ນບໍ່ໄດ້ແລ້ວພີ່ນ້ອງ ຢ່າງທີ່ໄດ້ເຫັນນັ້ນແຫຼະ ບໍ່ງາມ. ໄມ້ກໍເປັນໄມ້ເນື້ອອ່ອນ ຖືກຝົນນີ້ປີໜຶ່ງແມ່ນຜຸອອກແລ້ວ ປະເພດໝອກສາລີເພິ່ນເຮັດດຽວນີ້ ບໍ່ຄືແຕ່ກ່ອນ. ມີອີກເນາະ ຝັ່ງໄທເຂົາເລີກໃຊ້ກັນແລ້ວ ເດີນຕາມບໍ່ໄຫວ ເພິ່ນວ່າ ເພິ່ນຂາຍ 8000 ທັງໂຄງທັງເຄື່ອງ ເພິ່ນວ່າດີຫຼາຍ ຖ້າວ່າເຮົາຊິໄປຢູ່ ມໍ່ໆ ເນາະ ຢູ່ມໍ່ໆ ທາງບ້ານເພິ່ນ. ແຕ່ວ່າທາງບ້ານເຮົາມັນຈະແຕກຕ່າງ ຈະບໍ່ຄືກັນພີ່ນ້ອງ. ທາງບ້ານເຮົາແມ່ນຍັງນິຍົມໃຊ້ຫຼາຍ ນິຍົມໃຊ້ແບບວ່າໃນການກະເສດນີ້ແຫຼະ ເພາະວ່າມັນບໍ່ຄືກັບທາງເຂດອື່ນ. ສ່ວນຫຼາຍນີ້ຈະ ທາງບ້ານເຮົາແມ່ນອາຊີບຫຼັກກໍຄືເຮັດໄຮ່ເຮັດນາ ເຮັດນາກໍຄືເຮົາເຮັດນາດຳເອົາ ບໍ່ໄດ້ເຮັດນາຫວ່ານ ຫຼືວ່ານາຢອດຄືກັບທາງເຂດອື່ນ. ເພາະວ່າໃນເຂດບ້ານເຮົານີ້ ເຂົາເຈົ້າຍັງໃຊ້ຊີວິດແບບວ່າເຮັດນາແບບດັ້ງເດີມເນາະ ແຕ່ວ່າຊິຫາຄົນແບບວ່າໃຊ້ງົວຄວາຍໄຖນາຄືແຕ່ກ່ອນນີ້ຍາກຍາກ ເພາະວ່າບໍ່ຄ່ອຍມີ. ແຕ່ວ່າກໍຍັງມີຄົນລ້ຽງຢູ່ຊຸມື້ນີ້ ແຕ່ວ່າເຂົາເຈົ້າໃຊ້ລົດໄຖກັນເບິດແລ້ວພີ່ນ້ອງເນາະ. ນີ້ແຫຼະພີ່ນ້ອງ FC ຫຼາຍໆທ່ານທີ່ສົງໄສວ່າເປັນຫຍັງທາງຝັ່ງລາວເຂົາຈັ່ງບໍ່ນິຍົມໃຊ້ເທຣເລີ ຫຼືວ່າພວງສາລີທີ່ເຮັດເປັນໂຄງເຫຼັກຈາກເຫຼັກ. ໜຶ່ງກໍຄືຫຼຸດການໃຊ້ຈ່າຍຫັ້ນແຫຼະ ງົບບໍ່ຫຼາຍ. ສອງແລ້ວມັນໜັກ ສາມແລ້ວເຮົາບໍ່ເປັນເຊື່ອມ ຕ້ອງໄດ້ຈ້າງເຂົາອີກ ລາຄາມັນແພງ ຖືວ່າມັນສໍ້ຫຼາຍຢ່າງ ເງິນກໍເບິດໄປຕາມນັ້ນພີ່ນ້ອງເນາະ. ເອົາ ຄລິບນີ້ກໍຊິປະມານນີ້ພີ່ນ້ອງ ຂໍຂອບຄຸນຂອບໃຈສຳລັບຄອມເມັນ ແລະກໍຄຳຖາມຈາກ FC ເນາະ. ຂໍໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງຄລິບນີ້ພີ່ນ້ອງ ຂອບໃຈຫຼາຍໆ.